ຕອນເຊົ້າຂອງວັນທີ 4 ທັນວາ 2025 ຢູ່ທີ່ຫ້ອງປະຊຸມເບີ 2 ເມືອງໄຊຈຳພອນ ໄດ້ເປີດກອງປະຊຸມວິສາມັນຂອງຄະນະບໍລິຫານງານພັກເມືອງໄຊຈຳພອນຂຶ້ນຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງສະຫາຍ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງ, ມີບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ທົບທວນຄືນການຈັດຕັ້ງປະຕິບັດໜ້າທີ່ວຽກງານຂອງແຕ່ລະຂະແໜງການ ແລະ ເພື່ອຄົ້ນຄວ້າ, ປຶກສາຫາລື, ແກ້ໄຂບັນຫາໜ້າວຽກທີ່ສຳຄັນອັນຮີບດ່ວນ ເປັນຕົ້ນແມ່ນ ວຽກງານກໍ່ສ້າງພື້ນຖານໂຄງລ່າງ, ການພັດທະນາເສດຖະກິດສັງຄົມ, ການແກ້ໄຂຄວາມທຸກຍາກຂອງປະຊາຊົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ ແລະ ວຽກງານການຈັດສັນຜັງເມືອງ ເພື່ອຍົກຍ້າຍຈຳນວນ 40 ກວ່າຄອບຄົວອອກຈາກເດີ່ນໂຮງຮຽນ ມສ ນ້ຳອ້ອນ. ຫຼັງຈາກນັ້ນ ຜູ້ແທນກອງປະຊຸມກໍໄດ້ພ້ອມພາກັນຄົ້ນຄວ້າ, ປະກອບຄຳຄິດຄຳເຫັນໃນວຽກງານຄວາມຮັບຜິດຊອບຂອງຕົນ ເພື່ອແກ້ໄຂບັນຫາຈຸດອ່ອນ, ບົດຮຽນທີ່ຖອດຖອນໄດ້, ແນໃສ່ເຮັດໃຫ້ແຕ່ລະຂະແໜງການທຸກຂົງເຂດວຽກງານໄດ້ເຄື່ອນໄຫວຕາມທິດທາງແຜນການໃນ 5 ປີຕໍ່ໜ້າ 2025 ຫາ 2029. ໃນມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະບໍລິຫານງານພັກເມືອງໄຊຈຳພອນ ຈະສູ້ຊົນໃຫ້ປະກາດຮັບຮອງເມືອງໄຊຈຳພອນເປັນເມືອງຫຼຸດພົ້ນອອກຈາກຄວາມທຸກຍາກ.